3 ກຸມພາ 2026 ນີ້ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງວິລະບູລີ ແຂວງສະຫວັນນະເຂດ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ຢູ່ກຸ່ມບ້ານທີ 6 ແລະ ກຸ່ມບ້ານທີ 7 ບ້ານນາຜາດ່າງ ໂດຍການນຳພາຂອງທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາພັກເມືອງ, ທັງເປັນຜູ້ສະໝັກນຳເບີ 1 ໂດຍມີອຳນາດການປົກຄອງບ້ານທັງ 11 ບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງບ້ານນາຜາດ່າງ ແລະ ບ້ານໂພນສະຫວ່າງ ໃຫ້ການຕ້ອນຮັບຢ່າງຫຼວງຫຼາຍ. ການລົງພົບປະແນະນຳໂຕໂຄສະນາຫາສຽງຂອງສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງວິລະບູລີ ຕໍ່ຜູ້ມີສິດເລືອກຕັ້ງໃນຄັ້ງນີ້ ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ, ໂດຍແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກຮັບເລືອກຕັ້ງໄດ້ພົບປະ ແລະ ແລກປ່ຽນຄຳຄິດເຫັນເຊິ່ງກັນແລະກັນກ່ອນການເລືອກຕັ້ງ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຖານ ເພື່ອພິຈາລະນາ ແລະ ຕັດສິນໃຈ ແລະ ເລືອກເອົາຜູ້ທີ່ຕົນເຫັນວ່າມີມາດຖານກວ່າໝູ່ ເພື່ອເປັນຕົວແທນຂອງຕົນ ປະຕິບັດສິດອຳນາດຂອງປະຊາຊົນຢູ່ສະພາປະຊາຊົນແຂວງ. ສຳລັບມື້ເລືອກຕັ້ງຈະຈັດຂຶ້ນໃນວັນທີ 22 ກຸມພາ 2026 ນີ້. 2026 ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງ ເຂດເລືອກຕັ້ງເມືອງໄຊພູທອງ ແຂວງສະຫວັນນະເຂດ ສືບຕໍ່ເຄື່ອນໄຫວໂຄສະນາຫາສຽງ ແລະ ພົບປະຜູ້ມີສິດເລືອກຕັ້ງ ຢູ່ບ້ານນາຄຳ ແລະ ບ້ານນ້ຳພຸ ເມືອງໄຊພູທອງ, ເຊິ່ງນຳພາໂດຍທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ຜູ້ສະໝັກນຳເບີ 1 ສະມາຊິກສະພາປະຊາຊົນແຂວງຊຸດທີ 5 ໂດຍການຕ້ອນຮັບຢ່າງອົບອຸ່ນຈາກເລຂາຄະນະພັກຮາກຖານ, ເລຂາໜ່ວຍພັກ, ນາຍບ້ານອ້ອມຂ້າງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນໂອກາດນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງ ໄດ້ສະເໜີໃຫ້ຮູ້ໂດຍຫຍໍ້ກ່ຽວກັບປະຫວັດການເຄື່ອນໄຫວໃນແຕ່ລະໄລຍະຂອງບັນດາຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຈຳນວນ 28 ທ່ານ, ຍິງເຈັດທ່ານ ແລະ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງໄຊພູທອງ ຈຳນວນເຈັດທ່ານ, ຍິງໜຶ່ງທ່ານ ຕາມລຳດັບ. ໃນການລົງເຄື່ອນໄຫວຫາສຽງຄັ້ງນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງ ໄດ້ມີການແນະນຳຕົນເອງກ່ຽວກັບປະຫວັດ, ຜົນງານການເຄື່ອນໄຫວວຽກງານຕະຫຼອດໄລຍະຜ່ານມາ, ພ້ອມທັງນຳສະເໜີທັດສະນະເພື່ອການພັດທະນາແຕ່ລະດ້ານໃຫ້ເກີດຜົນປະໂຫຍດແກ່ສັງຄົມ, ກໍຄືພໍ່ແມ່ປະຊາຊົນບັນດາເຜົ່າ ແລະ ໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງຈົ່ງພ້ອມຈິດພ້ອມໃຈກັນໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກຕັ້ງ ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້, ຄວາມສາມາດ ເຂົ້າໄປເຮັດໜ້າທີ່ໃນສະພາ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈ, ມີການຄົ້ນຄິດພິຈາລະນາໃນການຄັດເລືອກເອົາບຸກຄົນທີ່ມີຄວາມຮູ້, ຄວາມສາມາດ, ມີວິໄສທັດທີ່ເບິ່ງກວ້າງມອງໄກຕໍ່ກັບການພັດທະນາເສດຖະກິດສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອນຳໄປຄົ້ນຄວ້າພິຈາລະນາແກ້ໄຂຕາມຂັ້ນຕອນ ຕາມລະບຽບກົດໝາຍຂອງການເລືອກຕັ້ງ. ໂອກາດນີ້, ທ່ານປະລິນຍາເອກ ວັນແສງ ແກ້ວບຸນພັນ ໄດ້ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່, ຄວາມໝາຍຄວາມສຳຄັນຂອງສະພາທັງສອງຂັ້ນ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຄັ້ງນີ້, ເປົ້າໝາຍກໍເພື່ອຜັນຂະຫຍາຍຈັດຕັ້ງປະຕິບັດລະບອບການເມືອງໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງໃໝ່ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ນີ້ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳພອນ ໄດ້ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມບ້ານທີ 3 ບ້ານລຳເທນ ເຊິ່ງນຳໂດຍທ່ານ ສີໂທ ທໍລະທາ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 1 ປະຈຳເຂດເລືອກຕັ້ງຂອງເມືອງຈຳພອນ ພ້ອມຜູ້ຮັບສະໝັກສະມາຊິກສະພາປະຊາຊົນແຂວງ ຮ່ວມເຄື່ອນໄຫວໂຄສະນາຫາສຽງ. ໃຫ້ກຽດຕ້ອນຮັບຂອງທ່ານ ແສງຈັນ ແກ້ວສີບຸນເຮືອງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ, ພ້ອມທັງກອງເລຂາຄະນະຫາສຽງ, ມີບັນດາອຳນາດການປົກຄອງບ້ານ ແລະ ປະຊາຊົນ ພາຍໃນກຸ່ມບ້ານທີ 3 ຮ່ວມຕ້ອນຮັບ. ກຸ່ມບ້ານທີ 3 ປະກອບມີຫ້າໜ່ວຍ ຮີບບັດ ມີເຈັດບ້ານ, ມີບ້ານລຳເທນ, ບ້ານທວດ, ບ້ານນາຂາມ, ບ້ານລຳບອງ, ບ້ານວັງເມົາ, ບ້ານເພຍກາ ແລະ ບ້ານໄຮ່ດຽວ. ໃນນັ້ນມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 5,130 ຄົນ, ຍິງ 2,622 ຄົນ. ເຊິ່ງໃນການລົງເຄື່ອນໄຫວຫາສຽງເພື່ອສະເໜີໂຕຕໍ່ຜູ້ມີສິດເລືອກຕັ້ງໃນຄັ້ງນີ້, ທາງກອງເລຂາຄະນະຫາສຽງກໍໄດ້ຜັດປ່ຽນກັນຂຶ້ນຜ່ານປະຫວັດການເຄື່ອນໄຫວໂດຍຫຍໍ້ຂອງຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ. ໃນນັ້ນ ສະມາຊິກສະພາແຫ່ງຊາດເຂດ 13 ມີ 28 ທ່ານ ແລະ ສະມາຊິກສະພາປະຊາຊົນແຂວງມີເຈັດທ່ານ, ນັບແຕ່ນຳເບີ 1 ຫານຳເບີສຸດທ້າຍ. ຈາກນັ້ນ ຜູ້ສະໝັກຮັບເລືອກຕັ້ງເຂດເມືອງຈຳພອນຈຳນວນເຈັດທ່ານ, ຍິງສອງທ່ານ ກໍໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນເອງ, ພ້ອມທັງສະເໜີຈຸດປະສົງໃນການລົງເຄື່ອນໄຫວໂຄສະນາຫາສຽງ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນກຸ່ມບ້ານ ຈົ່ງໄດ້ຮ່ວມຈິດຮ່ວມໃຈໃນບັ້ນຮົບຂະບວນການເລືອກຕັ້ງໃນຄັ້ງນີ້ໃຫ້ຄົບຖ້ວນ, ນັບແຕ່ອາຍຸ 18 ປີຂຶ້ນໄປ ເພື່ອໃຊ້ສິດຂອງຕົນທີ່ຈະມາເຖິງນີ້. ໃນວັນທີ 13 ກຸມພາ 2026 ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງສະຫວັນນະເຂດ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເຂົ້າຮ່ວມຂອງທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານພັນເອກ ລຳຄູນ ວໍລະວົງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາທ່ານຄະນະກຳມະການປົກຄອງເມືອງນະຄອນໄກສອນພົມວິຫານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດກ່າວໄຂກອງປະຊຸມ, ທ່ານພັນເອກ ລຳຄູນ ວໍລະວົງ ໄດ້ເນັ້ນໜັກໃຫ້ທຸກພາກສ່ວນຍົກສູງຄຸນນະພາບການນຳພາບໍລິຫານວຽກງານວັດທະນະທຳ ແລະ ການທ່ອງທ່ຽວ ໃຫ້ສອດຄ່ອງກັບແນວທາງຂອງພາກລັດ ແລະ ສະພາບການໃໝ່, ໂດຍເລັ່ງໃສ່ໃນການອະນຸລັກສືບສານວັດທະນະທຳອັນດີງາມ ຄວບຄູ່ກັບການພັດທະນາ ສົ່ງເສີມການທ່ອງທ່ຽວໃຫ້ເຕີບໂຕຢ່າງຍືນຍົງ. ພ້ອມນັ້ນກໍຕ້ອງຮ່ວມກັນປະກອບຄຳຄິດຄຳເຫັນເພື່ອແລກປ່ຽນບົດຮຽນຮ່ວມກັນ, ຊອກໃຫ້ເຫັນຈຸດດີ ແລະ ຂໍ້ຄົງຄ້າງ ເພື່ອພ້ອມກັນປັບປຸງແກ້ໄຂ ແລະ ນຳໄປເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນ, ທ່ານ ຄຳພັນ ພົມວຽງໄຊ ຮອງຫົວໜ້າພະແນກ ໄດ້ຜ່ານບົດລາຍງານສະຫຼຸບຜົນການຈັດຕັ້ງປະຕິບັດວຽກງານປີ 2025 ໃນຂົງເຂດວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງໄດ້ບັນລຸຜົນສຳເລັດຫຼາຍດ້ານ, ທັງການອະນຸລັກມໍລະດົກ, ການຈັດກິດຈະກຳວັດທະນະທຳ, ການພັດທະນາແຫຼ່ງທ່ອງທ່ຽວ ແລະ ການບໍລິການຕ້ອນຮັບນັກທ່ອງທ່ຽວຂົງເຂດວັດທະນະທຳ ແລະ ການທ່ອງທ່ຽວ. ຫຼັງຈາກພະແນກຖະແຫຼງຂ່າວ ແລະ ສື່ມວນຊົນ ອອກໄປຂຶ້ນກັບຄະນະໂຄສະນາອົບຮົມແຂວງ, ປັດຈຸບັນນີ້ກົງຈັກການຈັດຕັ້ງປະກອບມີສາມຂະແໜງການ ແລະ ສອງກອງວິຊາການຂຶ້ນກັບພະແນກຄື ຂະແໜງບໍລິຫານ, ຈັດຕັ້ງ ແລະ ກວດກາ, ມີພະນັກງານລັດຖະກອນທັງໝົດ 121 ຄົນ, ຍິງ 49 ຄົນ, ນັບທັງຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ. ສະເພາະອ້ອມຂ້າງພະແນກ ມີພະນັກງານທັງໝົດ 70 ຄົນ, ຍິງ 26 ຄົນ. ສຳລັບຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງນະຄອນ ມີສາມໜ່ວຍງານຄື ໜ່ວຍງານບໍລິຫານ, ໜ່ວຍງານວັດທະນະທຳ ແລະ ໜ່ວຍງານທ່ອງທ່ຽວ. ດ້ານງົບປະມານເຂົ້າໃນການຈັດຕັ້ງປະຕິບັດວຽກງານວັດທະນະທຳ ແລະ ການທ່ອງທ່ຽວ ໄດ້ມາຈາກງົບປະມານປະຈຳປີ, ກອງທຶນທ່ອງທ່ຽວປີ 2025 ແລະ ເງິນກອງທຶນພະທາດອິງຮັງ ໄດ້ຮັບງົບປະມານສົກປີ 2025 ທັງໝົດ 9 ຕື້ 165 ລ້ານກວ່າກີບ, ເງິນກອງທຶນທ່ອງທ່ຽວປີ 2025 ເກັບເງິນໄດ້ທັງໝົດ 10 ຕື້ 435 ລ້ານກວ່າກີບ, ໂອນໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ ຈຳນວນ 4 ຕື້ 174 ລ້ານກວ່າກີບ, ແຂວງນຳໃຊ້ເຂົ້າໃນວຽກງານພັດທະນາການທ່ອງທ່ຽວ 6 ຕື້ 261 ລ້ານກວ່າກີບ. ເງິນກອງທຶນພະທາດອິງຮັງ ເງິນກີບຈຳນວນ 400 ກວ່າລ້ານກີບ, ເງິນບາດ 520,498 ບາດ ແລະ ເງິນໂດລາ 1,170 ໂດລາ ໄດ້ຮັບທຶນຊ່ວຍເຫຼືອຈາກໂຄງການຈັດຕັ້ງສາກົນປະເທດຝຣັ່ງ ຫຼື AFD ພາຍໃຕ້ຊື່ໂຄງການຈຳປາສະຫວັນນະເຂດ ໃນໄລຍະ 5 ປີ, ປີ 2020 ຫາ 2025 ມີມູນຄ່າທັງໝົດໃນງົບປະມານເບື້ອງຕົ້ນຈຳນວນ 531,500 ເອີໂຣ, ງົບປະມານເພີ່ມຮອດປີ 2027 ຈຳນວນ 2,038,000 ເອີໂຣ. ພ້ອມກັນນີ້ກໍມີການສະເໜີວຽກງານການຄຸ້ມຄອງ ແລະ ພັດທະນາແຫຼ່ງທ່ອງທ່ຽວພະທາດໂພນ, ວຽກງານການສ້າງບ້ານວັດທະນະທຳ ແລະ ຄອບຄົວວັດທະນະທຳ, ການຄຸ້ມຄອງ ແລະ ການນຳໃຊ້ເງິນທ່ອງທ່ຽວ, ການສະເໜີການແກ້ໄຂບັນຫາຜົນກະທົບຈາກສຽງຂອງສັງຄົມຕໍ່ການຄຸ້ມຄອງການບັນເທີງ. ຈາກນັ້ນກອງປະຊຸມຍັງໄດ້ຜ່ານທິດທາງແຜນການວຽກງານວັດທະນະທຳ ແລະ ການທ່ອງທ່ຽວປີ 2026 ແລະ ຜ່ານແຜນພັດທະນາ 5 ປີ, ປີ 2026 ຫາ 2030. ໃນຕອນທ້າຍຂອງກອງປະຊຸມ, ທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ມີຄຳເຫັນໂອ້ລົມ ແລະ ນຳພາພາກສ່ວນທີ່ເຂົ້າຮ່ວມກອງປະຊຸມ ຄົ້ນຄວ້າປະກອບຄຳເຫັນໃສ່ບົດລາຍງານການເຄື່ອນໄຫວວຽກງານເຖິງຂໍ້ສະດວກຂໍ້ຫຍຸ້ງຍາກ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານໃນປີ 2025 ພ້ອມແຜນການຕໍ່ໜ້າ ເພື່ອນຳເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງປະຕິບັດໃນປີ 2026 ໃຫ້ໄດ້ຕາມແຜນການ, ຈຸດສຸມ ແລະ ຄາດໝາຍທີ່ວາງໄວ້. ໃນວັນທີ 13 ກຸມພາ 2026 ທີ່ສະໂມສອນຫ້ອງວ່າການແຂວງສະຫວັນນະເຂດ, ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ຈັດພິທີສອບເສັງແຂ່ງຂັນນັກຮຽນເກັ່ງລະດັບແຂວງ ຊັ້ນປະຖົມສຶກສາ ປ.5, ມັດທະຍົມສຶກສາ ມ.4 ແລະ ມ.7 ປະຈຳສົກຮຽນ 2025 ຫາ 2026. ເຂົ້າຮ່ວມເປັນປະທານໃນພິທີໂດຍທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ພິມມະສອນ ວໍລະຍຸດ ແລະ ທ່ານ ອຳພອນ ຂາວເພຍສຸພົມ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ບັນດາຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຂະແໜງສາມັນສຶກສາ, ຄູອາຈານ, ຜູ້ຝຶກສອນ, ແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ອະນຸລາດ ພິມໂວຫານ ຫົວໜ້າຂະແໜງສາມັນສຶກສາ ລາຍງານວ່າ ການຈັດຕັ້ງສອບເສັງນັກຮຽນເກັ່ງຂັ້ນ ປ.5, ມ.4 ແລະ ມ.7 ໃນລະດັບແຂວງແມ່ນໄດ້ດຳເນີນມາເປັນປົກກະຕິ, ໂດຍເລັງໃສ່ຕົ້ນພາກຮຽນ 2 ຂອງທຸກໆສົກຮຽນ ເພື່ອແນໃສ່ຄັດເລືອກເອົານັກຮຽນເກັ່ງທີ່ໄດ້ຈາກໂຮງຮຽນ ແລະ ບັນດາເມືອງຕ່າງໆໃນທົ່ວແຂວງ ໄປຮ່ວມສອບເສັງໃນລະດັບຊາດ, ສ່ວນຂັ້ນ ປ.5 ໂດຍອີງໃສ່ການແບ່ງຂັ້ນຄຸ້ມຄອງ, ທາງກະຊວງສຶກສາທິການ ແລະ ກິລາຈຶ່ງໄດ້ມອບໃຫ້ການສອບເສັງບັ້ນຕັດສິນແມ່ນຢູ່ໃນຂັ້ນແຂວງ, ເລີ່ມຕັ້ງແຕ່ສົກຮຽນ 2015 ຫາ 2016. ຈຸດປະສົງຂອງການຈັດຕັ້ງການສອບເສັງນັກຮຽນເກັ່ງ ເພື່ອວັດ ແລະ ປະເມີນຜົນຄວາມຮູ້ຄວາມສາມາດຂອງຄູ ແລະ ນັກຮຽນ ເພື່ອຊຸກຍູ້ຂະບວນການດ້ານການຮຽນການສອນ ເພື່ອແນໃສ່ປະຕິບັດສາມຂໍ້ແຂ່ງຂັນທີ່ກະຊວງສຶກສາທິການ ແລະ ກິລາວາງອອກຄື ສອນດີຮຽນເກັ່ງ, ຕ້ານປາກົດການຫຍໍ້ທໍ້ ແລະ ສ້າງສະພາບແວດລ້ອມຂອງໂຮງຮຽນໃຫ້ໄດ້ດີ ເພື່ອສົ່ງເສີມໃຫ້ນັກຮຽນຜູ້ທີ່ມີພອນສະຫວັນ ແລະ ມີຄວາມສາມາດພິເສດ ໃຫ້ໄດ້ຮັບການຍົກຍ້ອງ ແລະ ມີບົດບາດໃນສັງຄົມດີຂຶ້ນ ເພື່ອປະຕິບັດນະໂຍບາຍໃຫ້ນັກຮຽນເກັ່ງຂັ້ນ ມ.4 ແລະ ມ.7 ທີ່ໄດ້ຕາມລະດັບຄາດໝາຍທີ 1 ທີ 2 ແລະ ທີ 3 ສືບຕໍ່ຮຽນໃນສະຖາບັນການສຶກສາຕ່າງໆ ທີ່ກະຊວງສຶກສາທິການ ແລະ ກິລາ ໄດ້ມີນະໂຍບາຍໃຫ້. ສຳລັບການຈັດຕັ້ງການປະຕິບັດການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ສົກຮຽນ 2025 ຫາ 2026 ນັກຮຽນເກັ່ງຂັ້ນ ປ.5 ຈັດການສອບເສັງສາມວິຊາຄື ພາສາລາວ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ, ຂັ້ນ ມ.4 ແລະ ມ.7 ໃຫ້ຈັດການສອບເສັງສີ່ວິຊາຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ການສອບເສັງນັກຮຽນເກັ່ງຂັ້ນໂຮງຮຽນ ແລະ ຂັ້ນເມືອງແມ່ນສຳເລັດໃນທ້າຍພາກຮຽນທີ 1. ການສອບເສັງນັກຮຽນເກັ່ງຂັ້ນແຂວງແມ່ນໃຫ້ຈັດໃນຕົ້ນພາກຮຽນທີ 2 ລະຫວ່າງເດືອນກຸມພາ ສຳລັບ ປ.5 ເສັງຂັ້ນສູງສຸດຢູ່ແລ້ວ. ສ່ວນການສອບເສັງນັກຮຽນເກັ່ງ ມ.4 ແລະ ມ.7 ລະດັບຊາດ ແມ່ນຈະໄດ້ຈັດຂຶ້ນໃນທ້າຍພາກຮຽນທີ 2 ທ້າຍເດືອນມີນາ 2026 ນີ້. ສຳລັບໃນລະດັບແຂວງ ສົກຮຽນ 2025 ຫາ 2026 ນີ້ ໄດ້ຈັດຕັ້ງເປັນສູນລວມບ່ອນດຽວຄື ຢູ່ສະໂມສອນຫ້ອງວ່າການແຂວງສະຫວັນນະເຂດ, ມີນັກສອບເສັງທີ່ມາຈາກໂຮງຮຽນທີ່ຂຶ້ນກັບພະແນກສຶກສາທິການ ແລະ ກິລາ ແລະ ບັນດານັກຮຽນຈາກ 14 ເມືອງ ແລະ ໜຶ່ງນະຄອນ. ເຊິ່ງແບ່ງເປັນຂັ້ນຮຽນລະອຽດດັ່ງນີ້, ຂັ້ນ ປ.5 ມີນັກຮຽນເກັ່ງທີ່ເປັນຕົວແທນທັງໝົດ 71 ຄົນ, ຍິງ 49 ຄົນ, ວິຊາພາສາລາວມີຈຳນວນ 26 ຄົນ, ຍິງ 26 ຄົນ, ຄະນິດສາດຈຳນວນ 22 ຄົນ, ຍິງເຈັດຄົນ, ວິທະຍາສາດ ແລະ ສິ່ງແວດລ້ອມຈຳນວນ 23 ຄົນ, ຍິງ 16 ຄົນ. ຂັ້ນ ມ.4 ມີນັກຮຽນເກັ່ງທີ່ເປັນຕົວແທນທັງໝົດ 97 ຄົນ, ຍິງ 76 ຄົນ, ວິຊາພາສາລາວວັນນະຄະດີຈຳນວນ 27 ຄົນ, ຍິງ 23 ຄົນ, ຄະນິດສາດຈຳນວນ 23 ຄົນ, ຍິງ 17 ຄົນ, ຟີຊິກສາດຈຳນວນ 24 ຄົນ, ຍິງ 17 ຄົນ, ເຄມີສາດຈຳນວນ 23 ຄົນ, ຍິງ 19 ຄົນ. ຂັ້ນ ມ.7 ມີນັກຮຽນເກັ່ງທີ່ເປັນຕົວແທນທັງໝົດ 108 ຄົນ, ຍິງ 80 ຄົນ, ວິຊາພາສາລາວວັນນະຄະດີຈຳນວນ 33 ຄົນ, ຍິງ 26 ຄົນ, ຄະນິດສາດຈຳນວນ 25 ຄົນ, ຍິງ 14 ຄົນ, ຟີຊິກສາດຈຳນວນ 25 ຄົນ, ຍິງ 18 ຄົນ, ເຄມີສາດຈຳນວນ 25 ຄົນ, ຍິງ 22 ຄົນ. ລວມນັກຮຽນເກັ່ງທີ່ເປັນຕົວແທນເຂົ້າສອບເສັງໃນຄັ້ງນີ້ ປ.5 ມ.4 ແລະ ມ.7 ທັງໝົດ 276 ຄົນ, ຍິງ 205 ຄົນ. ຫາຍໂສກ ຂອງບ້ານຫ້ວຍ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງນະຄອນໄກສອນພົມວິຫານ ສືບຕໍ່ລົງເຄື່ອນໄຫວສະເໜີໂຕຕໍ່ຜູ້ມີສິດເລືອກຕັ້ງໃຫ້ກຸ່ມ 9 ນະຄອນໄກສອນພົມວິຫານ ໂດຍການນຳພາຂອງທ່ານ ວາລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາພັກນະຄອນໄກສອນພົມວິຫານ ພ້ອມຜູ້ຮັບລົງສະໝັກເຈັດທ່ານ, ຍິງສອງທ່ານ, ມີຄະນະກຳມະການເລືອກຕັ້ງຂັ້ນນະຄອນ, ກອງເລຂາຄະນະຮັບຜິດຊອບບ້ານເລືອກຕັ້ງ ແລະ ເລຂາພັກບ້ານ, ນາຍບ້ານຫົກບ້ານ ພ້ອມດ້ວຍປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມ. ທ່ານ ວາລິຍະ ສີຈັນທອງທິບ ຜູ້ສະໝັກສະມາຊິກສະພາປະຊາຊົນແຂວງນ້ຳເບີ 1 ກ່າວວ່າ ການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແມ່ນເພື່ອເປັນການສ້າງຄວາມຮັບຮູ້ ແລະ ເຂົ້າໃຈແຈ້ງຕື່ມ ກ່ຽວກັບທາດແທ້ຂອງລະບອບການເມືອງຂອງປະເທດເຮົາ, ເຊິ່ງເປັນລະບອບປະຊາທິປະໄຕປະຊາຊົນ, ມີຄວາມຮູ້ ແລະ ເຂົ້າໃຈກ່ຽວກັບຄວາມຮຽກຮ້ອງຕ້ອງການທາງດ້ານໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຫັນໄດ້ສິດ ແລະ ໜ້າທີ່ ແລະ ພັນທະຂອງພົນລະເມືອງໃນການໄປໃຊ້ສິດປ່ອນບັດເລືອກຕັ້ງ. ໃນໂອກາດທີ່ຈະໄດ້ດຳເນີນການປ່ອນບັດເລືອກຕັ້ງໃນຄັ້ງວັນທີ 22 ກຸມພາ 2026 ແຕ່ລະພາກສ່ວນຕ້ອງໄດ້ເອົາໃຈໃສ່ປະຕິບັດ ຮັບປະກັນໃຫ້ໄດ້ 400 ສ່ວນຮ້ອຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ທັງນີ້ກໍເພື່ອປະຕິບັດຕາມມາດຕາ 18 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປັບປຸງ ປີ 2024 ກ່ຽວກັບການຈັດຕັ້ງໂຄສະນາຫາສຽງ. ໃນໂອກາດນີ້, ຜູ້ຮັບສະໝັກເລືອກຕັ້ງແຕ່ລະທ່ານໄດ້ແນະນຳຜ່ານປະຫວັດໂດຍຫຍໍ້ຂອງຕົນ, ພ້ອມທັງສະເໜີຜູ້ມີສິດປ່ອນບັດວ່າ ການມາຄັ້ງນີ້ບໍ່ພຽງແຕ່ເພື່ອຂໍຄະແນນສຽງ, ແຕ່ມາເພື່ອຮັບຟັງບັນຫາທີ່ແທ້ຈິງຂອງພໍ່ແມ່ປະຊາຊົນໄວ້, ພ້ອມທັງສະເໜີນະໂຍບາຍວ່າ ຫາກຕົນໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ຄັດເລືອກຈາກພໍ່ແມ່ປະຊາຊົນ, ຈະນຳເອົາຄວາມຮູ້ຄວາມສາມາດຂອງຕົນ ຮັບໃຊ້ພໍ່ແມ່ປະຊາຊົນຢ່າງສຸດໃຈ, ເປັນຕົ້ນແມ່ນການຍົກລະດັບເສດຖະກິດຮາກຖານ, ຊຸກຍູ້ການເຂົ້າເຖິງແຫຼ່ງທຶນ ແລະ ເຕັກນິກການຜະລິດທີ່ທັນສະໄໝ ຜ່ານກົນໄກນິຕິກຳຂອງສະພາ, ດ້ານການສຶກສາ ແລະ ສາທາລະນະສຸກ, ຜັກດັນໃຫ້ມີການປັບປຸງສະຫວັດດີການ ແລະ ຄຸນນະພາບການບໍລິການໃນເຂດຫ່າງໄກສອກຫຼີກ, ດ້ານຄວາມໂປ່ງໃສ ແລະ ຍຸຕິທຳ, ເປັນຫູເປັນຕາໃນການກວດກາການບໍລິຫານລັດ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງພົນລະເມືອງ, ການເຂົ້າເຖິງທຸກຄົນຢ່າງເທົ່າທຽມ ແລະ ເຊີນຊວນໃຫ້ອົງການຈັດຕັ້ງພາກລັດ, ປະຊາຊົນລາວບັນດາເຜົ່າ, ຜູ້ມີສິດເລືອກຕັ້ງເຂົ້າຮ່ວມປະກອບສ່ວນໃນການກະກຽມ ແລະ ດຳເນີນການເລືອກຕັ້ງ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕ, ຖືກຕ້ອງຕາມກົດໝາຍ, ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ຢ່າງເປັນຂະບວນຟົດຟື້ນ ແລະ ເຮັດໃຫ້ບັດເລືອກຕັ້ງຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນຕອນບ່າຍວັນດຽວກັນກໍໄດ້ສືບຕໍ່ເຄື່ອນໄຫວສະເໜີໂຕ ແລະ ໂຄສະນາຫາສຽງຢູ່ກຸ່ມ 6 ບ້ານໂພນສະຫວັນຕື່ມອີກ.